ໜ່ວຍພັກຮາກຖານແນວລາວສ້າງຊາດແຂວງ ຈັດພິທີຮັບສະມາຊິກພັກສຳຮອງ ແລະ ແຕ່ງຕັ້ງຄະນະຂະແໜງການ. ໜ່ວຍພັກຮາກຖານແນວລາວສ້າງຊາດແຂວງຈຳປາສັກ ໄດ້ຈັດພິທີຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ, ພ້ອມທັງມອບບັດໃຫ້ສະມາຊິກພັກສົມບູນ ແລະ ປະກາດແຕ່ງຕັ້ງຫົວໜ້າ, ຮອງຫົວໜ້າຂະແໜງການຂອງແນວລາວສ້າງຊາດ ໃນຕອນບ່າຍຂອງວັນທີ 6 ເມສາ 2026 ທີ່ຫ້ອງວ່າການແຂວງ. ເຂົ້າຮ່ວມພິທີ ມີສະຫາຍ ນາງ ວາສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ສະຫາຍ ແສງອາທິດ ຂັນດາລາ ຮອງຫົວໜ້າຄະນະຈັດຕັ້ງແຂວງ, ສະຫາຍ ອິນທະວັນໄຊ ຈັນທະລາວົງ ເລຂາໜ່ວຍພັກຮາກຖານ, ຮອງປະທານແນວລາວສ້າງຊາດແຂວງ ພ້ອມຄະນະ ແລະ ສະມາຊິກພັກເຂົ້າຮ່ວມ. ໃນພິທີໄດ້ຮັບເອົາມະຫາຊົນກ້າວໜ້າຈຳນວນຫົກສະຫາຍເຂົ້າເປັນສະມາຊິກພັກສຳຮອງ, ປະກອບມີ ນາງ ເພັດສະໄໝ ໄຊທະນາສີ, ນາງ ຂັນເງິນ ສິລິມາ, ນາງ ທິບພະສອນ ພຸດທະວົງ, ທ້າວ ຫຼ້າ ສີອຳພອນ, ທ້າວ ພູວັນ ບຸດດາຄຳ ແລະ ທ້າວ ອາລຸນສະຫວັນ ລາຊະໂພ. ທຸກສະຫາຍໄດ້ປະຕິຍານຕົນ ແລະ ສະແດງຄວາມມຸ່ງໝັ້ນໃນການຝຶກຝົນ ແລະ ພັດທະນາຕົນເອງ ເພື່ອກ້າວເປັນສະມາຊິກພັກສົມບູນໃນອະນາຄົດ. ພ້ອມນີ້ຍັງໄດ້ມອບບັດສະມາຊິກພັກສົມບູນໃຫ້ເຈັດສະຫາຍ ໂດຍໃຫ້ກຽດມອບ ສະຫາຍ ນາງ ວາສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ. ໃນໂອກາດດຽວກັນ ໄດ້ປະກາດແຕ່ງຕັ້ງຄະນະຂະແໜງການຂອງແນວລາວສ້າງຊາດ ໂດຍແຕ່ງຕັ້ງທ່ານນາງ ອອນພັນ ແກ້ວພາດີ ເປັນຫົວໜ້າຂະແໜງບໍລິຫານຈັດຕັ້ງນະໂຍບາຍ, ທ່ານນາງ ວຽງມະນີ ພົມມາພົບ ແລະ ທ່ານນາງ ພັກສະນີ ດວງມີສີ ເປັນຮອງຫົວໜ້າຂະແໜງ, ທ່ານ ຕີບຈັນ ພົມມະຫາໄຊ ເປັນຮອງຫົວໜ້າຂະແໜງຊັ້ນຄົນຊົນເຜົ່າ. ຕອນທ້າຍ ສະຫາຍ ນາງ ວາສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ ໄດ້ໃຫ້ຄຳໂອ້ລົມ ໂດຍຍ້ອງຍໍຜົນງານ ແລະ ໃຫ້ກຳລັງໃຈແກ່ສະມາຊິກພັກໃໝ່ ແລະ ຜູ້ໄດ້ຮັບຕຳແໜ່ງ ໃຫ້ສືບຕໍ່ພັດທະນາຕົນເອງ, ຮັກສາຫຼັກການພັກ ແລະ ປະຕິບັດໜ້າທີ່ຢ່າງເຂັ້ມງວດ ເພື່ອສ້າງພັກໃຫ້ເຂັ້ມແຂງ ແລະ ປອດໃສຕໍ່ໄປ.